ນ້ອງນ້ອຍທີ່ວ່າຜູ້ໃຫຍ່ເພິ່ນຝາກມາຊື້ລົດນະ ນຳນ້ອງພອນໄຊຕອນນີ້ຫາມີຢູ່ 4000 ເນາະ. ໂດຍ ເພາະວ່າເທື່ອແລກຫາ 3400 ໂດຍ ແຕ່ມາອີກ 600 ກໍເປັນ 4000. ໂດຍ ນ້ອງເອີຍ ແລ້ວກໍພໍ່ລຸງອັນນີ້ເພິ່ນກໍເວົ້າຢູ່ພີ່ນ້ອງເອີຍ ຄະແນນວ່ານ້ອງເພິ່ນຢາກໄປກວດອີ່ຫຼີ ຄະແນນວ່າບໍ່ມີເງິນຫັ້ນນະ ຄະແນນວ່າຍັງເຈັບຢູ່ ກະມັນຈຳເປັນ ໂດຍ ກະເອົາໄປໃຊ້ໂລດເພິ່ນວ່າ. ໂດຍ ຢູ່ກັບນ້ອງນ້ອຍ ວ່ານ້ອງນ້ອຍໃຫ້ເລືອກເອົາວ່າຊັ້ນຊະ ລະຫວ່າງຊີວິດກັບລົດ ເຈົ້າຊິເອົາຕົວໃດກ່ອນ? ເອົາຊີວິດ. ນັ້ນແຫຼະ ກະໃຫ້ເລືອກເອົາເອງ ກະຄະແນນວ່າເຈົ້າວ່າຍັງຢາກໄປກວດ ຢາກໄປຮັກສາ ເງິນນຳອ້າຍນີ້ມີຢູ່ 4000 ນັ້ນແຫຼະ. ໂດຍ ແລ້ວກະຕ້ອງກວດເບິ່ງອີກແລ້ວວ່າມັນເປັນຢູ່ໃນປີກ ຄືນ້ອງນ້ອຍເວົ້າແທ້ບໍ່ ຄືວ່າເປັນຢູ່ໃນມົດລູກ ຄັນເປັນຢູ່ໃນມົດລູກນີ້ຊິອັນຕະລາຍເພິ່ນວ່າ. ເພາະວ່າສ່ຽງ ໂອ້ ຄະແນນວ່າຍຸບມົດລູກອອກເນາະ ຍຸບມົດລູກຖິ້ມນີ້. ໂອ້ຍ ເຊົາເລີຍເຮົາ ເຊົາ ນະ ເຊົາແລ້ວເຮົາ ປົວເອົາດີກວ່າເຮົາ ປົວເອົາດີກວ່າ. ໄອ້ຄຳວ່າຍົກມົດລູກຖິ້ມນີ້ເດ້ ດຽວເຮົາກໍຢ້ານບໍ່ມີຜູ້ເອົາ ແບບຄຳວ່າເອົາກໍ ໂອ້ຍ ອີນັ້ນບໍ່ເອົາມາແລ້ວ ເອົາກໍບໍ່ມີລູກວ່າ ຢ້ານບໍ່ໄດ້ຜົວ ໄປຊິສືບມູນກູວ່າ ຢ້ານບໍ່ໄດ້ຜົວບໍ່? ຄັນຍຸບມົດລູກຖິ້ມນີ້ຢ້ານບໍ່ໄດ້ຜົວ ກໍບໍ່ວ່າຢ້ານບໍ່ໄດ້ ກໍຢ້ານບໍ່ໄດ້ລູກເດ້ ໃຜຊິລ້ຽງ ກໍນັ້ນແຫຼະ ຢ້ານບໍ່ໄດ້ຜົວນັ້ນ. ໂອ້ຍ ດອກເນາະ ຂ້າມລົດເມໄປ ເອົາລົດເມໄປ. ໂດຍ ແລະມີແຕ່ວ່າຖ້າຖາມເບິ່ງພີ່ນ້ອງ ຫຼາຍຄູ່ຫຼາຍຄົນ ຂໍ FC ຜູ້ໃດຜູ້ທີ່ມີຄວາມຮູ້ແດ່ກະຄອມເມັນມາບອກໄດ້ພີ່ນ້ອງເນາະ. ໂດຍ ຖ້າວ່າເຮົາໄປກວດເບິ່ງລ້າໆນີ້ ຊິເບິດຫຼາຍຫຼືບໍ່ພີ່ນ້ອງເນາະ ໄປກວດ ໂດຍ ໄປໂກເບິ່ງຢູ່ຝັ່ງໄທນີ້ ເຮົາແບບຍັງບໍ່ໄດ້ຜ່າຕົງຜ່າຕັດຫັ້ນນະ ພີ່ນ້ອງ ຢາກຮູ້ວ່າເບິດຈັກປະມານຈັກພັນ. ໂດຍ ຮອດບໍ່ 5000 ແຕ່ວ່າຈາກສູງກໍໄດ້ 5000 ແນ່ວ່າບໍ່ ໜ້າຈະບໍ່ຮອດດອກ ເຮົາໄປກວດຊື່ໆ. ມາພີ່ນ້ອງ ບາດນີ້ເນາະ ໂອ້ ໝໍຕົ້ມຢາເພິ່ນກໍໄດ້ ໂຕ ເປັນຈັ່ງໃດເຮີ້ຍ? ນ້ຳຮ້ອນ ກິນນ້ຳຮ້ອນ. ໂດຍ ຢູ່ໄພ ຢູ່ໄພ. ໂດຍ ເອົາແລ້ວ ຕາຍ ບັດມີລູກແລ້ວບໍ່? ໂດຍ ສະບາຍດີເດີ. ໂດຍ ກິນນ້ຳຮ້ອນຢູ່ໄພ ແລ້ວບໍ່ໄດ້ກິນແລ້ວສະໜຸ່ມເນາະ ຄືຊິກິນບໍ່ໄດ້ແລ້ວຊະ. ເອົາໄວ້ກ່ອນພີ່ນ້ອງເອີຍ ຄືຊິບໍ່ໄດ້ກິນແລ້ວເນາະ ກິນແຕ່ນ້ຳຮ້ອນ. ໄດ້ຢູ່ ແຈ້ງຢູ່ບໍ່? ແຈ້ງ ແຈ້ງ ນະ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະກະຢູ່ທາງຕ່າງປະເທດພີ່ນ້ອງເອີຍ. ກໍພົບພໍ້ກັນກັບຊ່ອງສາຍກົກສາຍບຸນ ຄືນ້ອງພັດໄຊອີກແລ້ວພີ່ນ້ອງເອີຍ ຢູ່ທີ່ເຮືອນຂອງນ້ອງນ້ອຍເພິ່ນພີ່ນ້ອງ ຊ່ວງບ່າຍໆ ຊ່ວງທ່ຽງໆ ພີ່ນ້ອງເອີຍ. ໂດຍ ກິນນ້ຳຮ້ອນ ຕົ້ມກິນແບບນີ້ເລີຍ? ໂດຍ ຕົ້ມກິນເລີຍ. ອໍ ຈອກກໍໃສ່ຈອກຢາງແທ້ ມັນບໍ່ນັ້ນບໍ່? ມີຈອກເຫຼັກ ແຕ່ເພິ່ນກໍໃສ່ຈອກຢາງນີ້ເນາະ ປົກກະຕິເນາະ. ແມ່ນ ອັນຈອກເຫຼັກມັນຊິຮ້ອນເນາະ. ໂດຍ ຈອກແກ້ວ ຊິຈັບບໍ່ໄດ້ ຈອກແກ້ວ ແຕກຢູ່ ຈອກແກ້ວກໍແຕກ. ຖ້າຮ້ອນບໍ່ຫຼາຍກໍບໍ່ແຕກ. ເພາະວ່າເຫັນອັນແມ່ນ້ອງພັດໄຊເພິ່ນກິນກາເຟ. ອໍ ໂທ້ ລົດຄັນດຽວ ຈອກດິນແມ່ນແຫຼະ ໃຫ້ໃສ່ຈອກດິນ. ທັງຈອກດິນ. ໂດຍ ແທນໃສ່ຈອກແກ້ວນີ້ກໍມັນຊິແກ້ວ ກິນໃສ່ກະບວຍ ກະບວຍບັກພ້າວ. ແມ່ນ ໆ ແຊບປານນັ້ນກະ. ໂດຍ ແຕ່ວ່າຫາເຮັດຍາກຫຼາຍທຸກມື້ເດີ. ໂດຍ ແຕ່ວ່ານ້ອງນ້ອຍຍັງມີຢູ່ເນາະ ໃສ່ກະບວຍ. ໂດຍ ເຮືອນເພິ່ນນະ. ອ້າວ ພີ່ນ້ອງເອີຍ ຈາກທີ່ວ່າບໍ່ໄດ້ມາຫານ້ອງເພິ່ນມື້ວານນີ້ມື້ໜຶ່ງພີ່ນ້ອງເນາະ. ໂດຍ ໄດ້ຂຶ້ນມາ ຂຶ້ນມາຢູ່ ແຕ່ວ່າບໍ່ໄດ້ເຂົ້າມາຫານ້ອງນ້ອຍພີ່ນ້ອງເອີຍ. ເປັນແນວໃດເຮີ້ຍ ອາການ? ກະໄຄແດ່ຢູ່ ຕອນນີ້ນີ້ ກະໄຄແດ່ ກິນຢາລົງໄປແລ້ວກະໄຄຢູ່. ກິນຢາລົງໄປແລ້ວໄຄ. ໂດຍ ກິນຢາໂຕໃດ? ຢາໂຕ ຢາໂຕເພິ່ນວາງໃຫ້ເດ້ ໂຕເພິ່ນວາງໃຫ້. ໂດຍ ໂຕໄປກວດມາຫັ້ນເນາະ. ໂດຍ ເອົາ ອົດຟັງໄປນຳກັນພີ່ນ້ອງເນາະ ເຈົ້າວ່າໄດ້ຍິນແຕ່ສຽງລົມວູໆ ບໍ່ຈັກ ວ່າກີ້ນີ້ກະຄລິບສາວເບວກະໃຊ້ໄມນຳກັນນີ້ແຫຼະພີ່ນ້ອງ ໂທລະສັບກະໃຊ້ໜ່ວຍດຽວກັນນີ້ແຫຼະ. ໂດຍ ຢ້ານມັນໄດ້ຍິນແຕ່ສຽງລົມ ເພາະນ້ອງພັດໄຊໄປຕັດໄປເບິ່ງກີ້ນີ້ກະ ຢູ່ພີ່ນ້ອງເອີຍ ເພາະວ່າໄມບໍ່ມີອັນກັນລົມຫັ້ນແຫຼະພີ່ນ້ອງເອີຍ ອົດຟັງໄປກ່ອນ. ດຽວເງິນເດືອນອອກເດືອນໜ້າກໍຍັງບໍ່ພໍພີ່ນ້ອງເນາະ. ຖ້າອີກພຸ້ນແຫຼະ 4 ເດືອນພຸ້ນແຫຼະ ຈັ່ງຊິໄດ້. ໂອ້ 4 ເດືອນ. ເອົາ ຫົກເດືອນລະພັນເດ້ຊະ. ໂດຍ ໄດ້ບໍ່ຫຼາຍຄືໝູ່ ຫາກໍໄດ້ເນາະ 1,000 ບໍ່? ກໍໄດ້ 1,000 ເດືອນນີ້ກໍຊິໄດ້ອີກ 1,000 ກໍຊິເປັນ 2,000. ໂດຍ ຍັງອີກ 3,000 ຍັງອີກ 3 ເດືອນ. ເອົາ ສຽງມັນກໍຊິບໍ່ຊັດປານໃດຫັ້ນນະພີ່ນ້ອງເນາະ. ໂດຍ. ກິນຢາໃສ່ແລ້ວໄຄແດ່. ໂດຍ. ແລ້ວກິນຮາກໄມ້ໃສ່ພ້ອມ. ໂດຍ. ເຈົ້າວ່າກິນຢານຳ ກິນຮາກໄມ້ນຳ ກິນຮາກໄມ້ລອງເບິ່ງກ່ອນ ຖ້າວ່າບໍ່ດີກໍເປັນແນວໃດກໍລົງໄປກວດເບິ່ງໃໝ່ ຖ້າບໍ່ດີກໍໄດ້ໄປປາດ ເພິ່ນວ່າ. ອັນນີ້ນະ ກິນຢາກິນຮາກໄມ້ເບິ່ງກ່ອນເນາະ. ໂດຍ. ຖ້າຫາກວ່າມັນຍັງບໍ່ໄຄ ຄືວ່າມັນຍັງເຈັບຢູ່ ກະຊິໄດ້ລົງໄປຕວດອີກເນາະ. ໂດຍ ໄປກວດອີກເທື່ອໜຶ່ງວ່າຊັ້ນຊະ. ໂດຍ ຖ້າມັນເຊົາແລ້ວກະກິນຮາກໄມ້ ແລ້ວກະປ່ອຍເລີຍ. ໂດຍ. ຄືແຜນນ້ອງນ້ອຍເພິ່ນທີ່ວ່າເພິ່ນວາງໄວ້ຕອນນີ້ນີ້ ເພິ່ນຢາກກິນຢາກິນຮາກໄມ້ທີ່ວ່າຫຼາຍໆຄົນຊາວບ້ານເພິ່ນແນະນຳມາເນາະ ແມ່ນບໍ່? ໂດຍ. ເພິ່ນຢາກກິນເບິ່ງກ່ອນພີ່ນ້ອງເອີຍ. ແຕ່ວ່າຮາກໄມ້ນີ້ ຊິວ່າແນວໃດພີ່ນ້ອງເນາະ ຫຼາຍຄົນເພິ່ນວ່າບໍ່ຢາກໃຫ້ກິນປານໃດພີ່ນ້ອງ ເພິ່ນວ່າຮາກໄມ້ນີ້ຢ້ານມັນເປັນ ຈັກຊິວ່າແນວໃດພີ່ນ້ອງເນາະ ນ້ອງພັດໄຊກໍເວົ້າບໍ່ເປັນ. ຄັນກິນຮາກໄມ້ຫຼາຍກະມັນຊິແບບ ອັນນັ້ນມັນ ອັນນັ້ນແບບຂຸຍມັນບໍ່ ຄືຫຍັງແຫຼະເພິ່ນເອີ້ນ ໂດຍ ມັນຊິໄປອັນ ກ້າມບໍ່? ຈັກຊິວ່າແນວໃດພີ່ນ້ອງ ເວົ້າບໍ່ເປັນພີ່ນ້ອງເອີຍ ນ້ອງພັດໄຊກໍໄດ້. ຂຸຍອັນນັ້ນແມ່ນບໍ່? ຕະກອນມັນບໍ່? ຊັ້ນໆ ຄ້າຍໆກັບ ເພລັງບໍ່ເນາະ? ໂດຍ. ຂີ້ອັນນັ້ນມັນຫັ້ນແຫຼະພີ່ນ້ອງເອີຍ ຄັນວ່າເວົ້າງ່າຍໆ ຂີ້ເຫຍື້ອວ່າຊັ້ນຊະ ວ່າເສດຊ່າງມັນຫັ້ນນະ. ເພິ່ນບໍ່ຢາກໃຫ້ກິນຫຼາຍ ຢ້ານເປັນໝາກໄຂ່ຫຼອກໄຂ່ຫຼັງວ່າຊັ້ນ. ໂດຍ. ວ່ານ້ອງເພິ່ນຍັງນ້ອຍຢູ່ ບັດນີ້ຄັນກິນຮາກໄມ້ຫຼາຍກັນເນາະ. ແຕ່ວ່ານັ້ນຊື່ໄດ້ຍິນມາ ເພິ່ນເວົ້າມາຊື່ພີ່ນ້ອງເອີຍ. ໂດຍ. ແຕ່ວ່າເພິ່ນວ່າເຫັນຫຼາຍຄົນດີເພິ່ນວ່າ. ຈັກແມ່ນບໍ່ແມ່ນແຫຼະພີ່ນ້ອງເອີຍ ກໍລອງເບິ່ງ ລອງຜິດລອງຖືກລອງເບິ່ງເນາະ. ໂດຍ. ເພາະວ່າຄັນແມ່ນວ່າຊິໄປກວດອີກ ຢາກໄປຢູ່ບໍ່? ຢາກໄປກວດອີກຢູ່ບໍ່? ຢາກໄປຢູ່. ເພາະວ່າຕອນນີ້ກໍຫາກໍກວດແຕ່ບ່ອນດຽວເນາະ. ໂດຍ. ຢາກໄປກວດເບິ່ງຢູ່ບ່ອນໂຮງໝໍໃຫຍ່ ໂຮງໝໍຫຍັງພຸ້ນແຫຼະເນາະ. ເພາະວ່າ FC ເພິ່ນກໍວ່າ ເພິ່ນແນະນຳມາ ເພິ່ນວ່າເປັນໂລກກ້ອນເບົ້ານີ້ພີ່ນ້ອງເນາະ ທີ່ວ່ານ້ອງເພິ່ນໄປຕວດ ໝໍເພິ່ນບອກວ່າເປັນກ້ອນເບົ້າພີ່ນ້ອງເນາະ ຄືວ່າເປັນ ບາງຄົນກໍຮອດບໍ່ເຂົ້າໃຈວ່າກ້ອນເບົ້າຄືຫຍັງ ເພິ່ນວ່າ. ບາງເທື່ອ FC ຜູ້ຊາຍພີ່ນ້ອງເນາະ ເພິ່ນເຂົ້າມາເບິ່ງ ແລະເພິ່ນບໍ່ເຂົ້າໃຈວ່າກ້ອນເບົ້ານີ້ຄືຫຍັງ ເພິ່ນວ່າ. ກ້ອນເບົ້ານີ້ກໍຄື ຄັນວ່າພາສາໄທເພິ່ນເອີ້ນຫຍັງ ຊີດບໍ່? ຊິດ ຊິດບໍ່ ຄືຈັ່ງນີ້ແຫຼະພີ່ນ້ອງ. ເຫັນ FC ຄອມເມັນມາຢູ່ ນ້ອງບັດໄຊກໍບໍ່ຮູ້ອະທິບາຍຄືກັນພີ່ນ້ອງເອີຍ. ກັບຖາມລູກຖາມເມຍເບິ່ງ ຜູ້ໃດທີ່ມີເມຍຫັ້ນນະພີ່ນ້ອງເນາະ. ຖາມເບິ່ງຍາດຕິພີ່ນ້ອງເພິ່ນນັ້ນແຫຼະ ກ້ອນເບົ້າຄືຫຍັງວ່າຊະ. ຄົນທີ່ຢູ່ໃກ້ໂຕຫັ້ນນະ ຄືນ້ອງບັດໄຊນີ້ກໍບໍ່ຈັກຊິອະທິບາຍພີ່ນ້ອງ ຮູ້ຈັກແຕ່ວ່າເປັນກ້ອນເບົ້າ ເປັນກ້ອນພີ່ນ້ອງເນາະ ມັນເປັນກ້ອນເຮັດໃຫ້ເຮົາເຈັບເນາະ. ໂດຍ. ເຮັດໃຫ້ເຮົາເຈັບ ແລະ ທໍລະມານວ່າຊັ້ນຊະພີ່ນ້ອງເອີຍ. ຄັນແມ່ນວ່າເຮົາມັນປະໄວ້ດົນແລ້ວມັນຊິໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ແລ້ວມັນຊິແຕກ. ຈາກຊ່ຳມາ ຂໍໂທດ ຈາກຊ່ຳເຫັບໝາ ແລ້ວມັນກໍຊິໃຫຍ່ຂຶ້ນ ໃຫຍ່ຂຶ້ນ ຊ່ຳນິ້ວມື ນິ້ວກ້ອຍ ນິ້ວໂປ້ ຈົນໃຫຍ່ພຸ້ນແຫຼະ ຈົນມັນແຕກພຸ້ນແຫຼະເນາະ. ຄັນວ່າເຮົາບໍ່ຮັກສາພີ່ນ້ອງເອີຍ. ໂດຍ. ຄືແມ່ນ້ອງບັດໄຊຫາກະເພິ່ນກະເປັນຫາ ຕອນແລກໆຫາເປັນຢູ່ໃນມົດລູກບໍ່ວ່າລາວເວົ້າຫາ ເປັນຢູ່ໃນອັນ ລຳໄສ້ບໍ່? ລຳໄສ້ບໍ່ ຄືຫຍັງ? ເຄີຍໄດ້ຍິນວ່າລຳໄສ້ບໍ່? ແຕ່ວ່າມັນຢູ່ໃນມົດລູກເນາະ ບໍ່ ຫຼືວ່າເປັນຢູ່ໃນລຳໄສ້ ແຕ່ວ່າເປັນທາງພາຍນອກລຳໄສ້ ແຕ່ຢູ່ພາຍໃນ. ໂອ້ ໄດ້ຈົນໄດ້ຍຸບມົດລູກໄດ້ ເທື່ອແລກຫາໄປປາດຊື່ໆ ພີ່ນ້ອງເນາະ ແລ້ວຍັງບໍ່ໄດ້ຍຸບມົດລູກ ແມ່ນ້ອງບັດໄຊຮະ ແລ້ວກໍເທື່ອທີສອງພຸ້ນ ຈັ່ງວ່າຈົນໄດ້ຍຸບມົດລູກຖິ້ມໝົດເລີຍ. ໂດຍ. ຍຸບມົດລູກອອກ ເທື່ອທີສອງຫາເປັນນ້ຳ ໝໍຕວດເພິ່ນເຫັນປະມານເປັນລິດພຸ້ນແຫຼະ ລິດ 2 ລິດພຸ້ນ ຊ່ຳດູດອອກມາໄດ້ ເຕັມເບິດ ຕູ້ຫົວເສືອ. ກວ່າ ໂອ້ ເຕັມຈອກວ່າ ຕູ້ຫົວເສືອໃຫຍ່ ຫຼາຍ ຈັກລິດ 2 ລິດພຸ້ນ ຈັກລິດປາຍເນາະ. ປາຍ. ໂດຍ. ຄົນມັນສ່ຳນັ້ນ ໂຫ ມັນກໍເຈັບແຫຼະເຮີ້ຍ. ແມ່ນເດ້. ອັນນີ້ກະຢ້ານຢູ່ພີ່ນ້ອງເອີຍ ຄະແນນວ່າເປັນໂລກດຽວກັນກັບແມ່ນ້ອງພັດໄຊນີ້ກະ ຕາມທີ່ແມ່ເພິ່ນໃຫ້ຄຳແນະນຳມາ ເພິ່ນກໍວ່າໄປກວດເບິ່ງຫຼາຍບ່ອນກ່ອນ ວ່າໝໍເພິ່ນຊິວ່າແນວໃດ. ສົມມຸດເຮົາໄປກວດເບິ່ງອີກຢູ່ເຊໂນເນາະ ຄັນແນວວ່າມີເງິນນີ້ ນ້ອງພອນໄຊກໍຢາກພານ້ອງເພິ່ນໄປກວດຢູ່ເຊໂນ ຢູ່ອັນໂຮງໝໍລາວຫວຽດຫັ້ນນະ ພີ່ນ້ອງເນາະ. ໂດຍ. ໂຮງໝໍລາວຫວຽດ ໂຄຄລີນິກວ່າຊັ້ນຊະ. ໂດຍ. ໄປເອັກໂກໄປຫຍັງເບິ່ງ ເພິ່ນກະໃຫຍ່ຢູ່ພີ່ນ້ອງ ໂຮງໝໍນັ້ນກະຫຼາຍຄົນ ຫຼາຍຄົນກະເຊົາ ບາງເທື່ອເພິ່ນມີຢາດີ. ໂດຍ. ແຕ່ວ່າໄປກວດກະຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນກະມີຄ່າໃຊ້ຈ່າຍແດ່. ໂດຍ. ຄັນວ່າມີເງິນມີຫຍັງກະ ເບິດແລ້ວບໍ່ເງິນໂຕ? ຍັງ ພໍຍັງມີຢູ່ບໍ່? ແຕ່ບໍ່ຫຼາຍ. ຍັງພໍມີຢູ່ຕິ? ໂດຍ. ຄືວ່າໄປກວດມື້ວານນີ້ເບິດເທົ່າໃດເກາະ? ໂອ້ ລ້ານກວ່າໆແຫຼະ ທັງຄ່າລົດທັງອີ່ຫຍັງ ເຮົາກໍຊື້ກິນແດ່. ເບິດລ້ານປາຍຕິ? ໂດຍ. ລ້ານປາຍກໍປະມານເກືອບ 2000 ບາດພີ່ນ້ອງເນາະ ເກືອບ 2000. ໂດຍ. ໄລ່ໄປ ໄລ່ຕົວເລກກົມໆ 2000 ຊະ. ກໍຖືວ່າຫຼາຍ ຢູ່. ໂດຍ. ກໍ ໂອ້ ຂະໜາດນ້ອງນ້ອຍຫາກໍບໍ່ແມ່ນຫາເປັນເດືອນພຸ້ນແຫຼະເນາະ. ວ່າໄດ້ເປັນເດືອນ ເພື່ອຊິໄດ້. ຂະໜາດວ່າໄປຫາອັນຂຸດຂຽດ ຂາຍແຍ່ໄຂ່ມົດແດງຂາຍກໍພໍໄດ້ແສນໜຶ່ງຕິ. ໂດຍ. ໄປຫາໝໍເທື່ອໜຶ່ງເບິດເປັນລ້ານ. ແມ່ນແຫຼະ. ຫາຂຽດນີ້ຈັກມື້ເພື່ອຊິໄດ້. ບາງມື້ໄປຂາຍກໍບໍ່ໄດ້ຮອດແສນ. ນັ້ນແຫຼະ. ເຈົ້າເອົາເງິນເກັບບໍ່ ຄືວ່າເງິນ ເງິນຜູ້ໃຫຍ່ເພິ່ນໃຫ້ແລ້ວເຮົາເກັບໄວ້ເດ້. ເງິນເກັບ ເງິນຜູ້ຫຼັກຜູ້ໃຫຍ່ໃຫ້ແລ້ວເກັບໄວ້ນຳແດ່. ໂດຍ. ວ່າຊິເອົາດິນເຂົ້າເຮືອນກໍຈະເອົາເຂົ້າຢູ່ບໍ່ບາດນີ້? ເອົາເຂົ້າຄືເກົ່າ. ບໍ່ ກັນວ່າໂຕນີ້ກ່ອນແຫຼະພີ່ນ້ອງ ເອົາຮ່າງກາຍເຮົາກ່ອນ ຄັນວ່າມັນຍັງບໍ່ເຊົາກະ ໂດຍ. ເລື່ອງເຮືອນກໍຊິໄດ້ຢຸດໄວ້ກ່ອນພີ່ນ້ອງເນາະ. ໂດຍ. ເອົາຊີວິດນ້ອງເພິ່ນໄວ້ກ່ອນວ່າຊັ້ນຊະ ເອົາຕົວທີ່ນ້ອງເພິ່ນເຈັບນີ້ກ່ອນເນາະ ເພາະວ່າ ໂດຍ. ທໍລະມານ ເຂົ້າໃຈແຫຼະນ້ອງບັດໄຊກໍ ເພາະວ່າຂະໜາດນ້ອງບັດໄຊກໍບໍ່ໄດ້ເປັນຄົນເຈັບດອກ ແຕ່ວ່າກໍເຂົ້າໃຈຄວາມຮູ້ສຶກແບບເຄີຍເຫັນແມ່ເຈັບ ແມ່ທໍລະມານຫັ້ນນະ ພີ່ນ້ອງເອີຍ ເຮົາກໍຮູ້ວ່າມັນທໍລະມານສ່ຳໃດ ອີກຢ່າງນ້ອງເພິ່ນແຮງຍັງໜຸ່ມນ້ອຍຢູ່ ພີ່ນ້ອງເອີຍ. ເຄີຍຢູ່ບໍ່ ຕັ້ງແຕ່ເກີດມາເຄີຍໄປປາດແລ້ວບໍ່? ບໍ່ເຄີຍ ເຮົາຢ້ານ ເຮົາວ່າປາດນີ້ເຮົາຢ້ານ. ປາດຈັກຊິປາດທ້ອງບໍ່? ເຮົາຢ້ານນະ ຍັງແຕ່ໝໍປາດບໍ່ຖືກກັນເດ້. ຈະໃຫ້ປາດເພິ່ນ ຄືເຫັນໃນໜັງໃນຫຍັງຫັ້ນເນາະ ປາດໄດ້ລືມມັນມີຕອກມີຕັດຢູ່ໃນອີກ ໄດ້ປາດໃໝ່ອີກພີ່ນ້ອງເອີຍ ປາດແລ້ວມີຕັດ. ໂອ້ຍ ສຽວ ຂ້ອຍຢາກເວົ້າໃຫ້ນ້ອງເພິ່ນຢ້ານ ເພິ່ນກໍບໍ່ກົວເດ້ນະ. ເປັນຫຍັງດອກ ເພາະວ່າ ໂດຍ. ເພິ່ນກໍມີວິທີເພິ່ນຫັ້ນແຫຼະ. ໂດຍ. ແຕ່ວ່າປາດກໍຂຶ້ນຢູ່ກັບຄົນ ຄັນວ່າຄົນແຂງແຮງ ຄົນນັ້ນແຂງແຮງໄວ ມັນກໍເຊົາໄວບາດແຜເຮົາ. ໂດຍ. ຄືແມ່ອ້າຍຫັ້ນ ຄາວດຽວລາວປາດປະມານໄດ້ເດືອນໜຶ່ງເດືອນປາຍ ລາວກັບມາເຮັດວຽກ ລາວຍໍຮອດຕຸກນ້ຳ 20 ລິດ. ລາວປາດທ້ອງນີ້ບໍ່? ແມ່ນ ປາດນີ້ແຫຼະ ປາດເຄື່ອນເອົາລູກອອກບໍ່ວະ? ແມ່ນບໍ່ ປາດໃສ່ແຂງແຮງເຕີບໜຶ່ງເດ້ນະ. ແມ່ນ ເປັນຄົນອັນແຂງແຮງແນ່ນອນ ປາດໃສ່. ໂດຍ. ລາວປາດມາອັນທີແລກຫາ ເທື່ອແລກຫາປະມານເດືອນປາຍໆ ແລ້ວລາວມາກັບມາຂາຍເຄື່ອງປົກກະຕິ ລາວຍໍຕຸກນ້ຳຮອດ 20 ລິດ. ໂດຍ. ບອກວ່າຢ່າຍໍ ຢ່າຍໍ ກໍຢາກເຮັດ ພີ່ນ້ອງເອີຍ. ແມ່ນ ແລ້ວກໍບາດນີ້ເຮັດວຽກໜັກອີກ ຮອບສອງເປັນອີກ ພີ່ນ້ອງເອີຍ. ໂດຍ. ບາດນີ້ຍົກມົດລູກຖິ້ມເລີຍ ແລ້ວກໍຈັ່ງໄຄ ກໍ 2 ປີແຫຼະ ຜ່ານໄປ 2 ປີ 3 ປີນີ້ແຫຼະ. ໂດຍ. ກໍນັ້ນແຫຼະ ຄືນ້ອງນ້ອຍນີ້ກໍ FC ຫຼາຍຄົນເພິ່ນກໍວ່າ ແມ່ນນ້ອງນີ້ເຮັດວຽກໜັກບໍ່ ເພິ່ນວ່າ ຄືເຈົ້າເຈັບນີ້ ເຈົ້າເປັນນີ້ຕັ້ງແຕ່ ຄຳວ່າເຈັບນີ້ ຕອນໃດ? ຄຳວ່າເຈັບນີ້ເຈັບແຕ່ດົນໆ ເວລາເຮົາຍ່າງໄປ ເຮົາຍ່າງຫຼືເຮົາແລ່ນນີ້ ມັນຊິເຈັບແບບ ເຈັບແບບໂຍດລົງເລີຍ. ເຈັບແບບຄືເຈັບສວງນີ້ບໍ່? ໂດຍ ແບບ ແລ້ວແບບວ່າເຮົາແລ່ນນີ້ຄືຊິແບບ ແບບມັນເຈັບ ຫັນໃຈບາງເທື່ອມັນກໍເຈັບນະ ຫັນໃຈບາງເທື່ອມັນກໍເຈັບ. ຫາຍໃຈກໍເຈັບ ບໍ່ແມ່ນເຈັບສວງບໍ່ ສະເຂົານັ້ນນະ? ມີເຈັບຢູ່ໃນບ່ອນນີ້ນະ. ອ້າຍກໍເຄີຍເປັນ ຄັນວ່າບ່ອນນີ້ສວງບໍ່? ເພາະແບບເວລາເຮົາຫາຍໃຈແບບເຮົາເມື່ອຍແຫຼະ ເຮົາຈຸກ ເຮົາຍ່າງ ເຮົາຍ່າງນີ້ກໍເຈັບ. ເຮົາຈຸກ ຄ້າຍໆແບບເຮົາຈຸກຫັ້ນນະພີ່ນ້ອງ ແລ້ວມັນແບບຫາຍໃຈກໍແບບ ມັນຫາຍໃຈໄດ້ເທື່ອລະໜ້ອຍ ຄືແບບ ໂດຍ ຂໍໂທດນຳ ຄືຊິເບິດພີ່ນ້ອງ ຄືຊິຕາຍ. ໂດຍ. ແບບຫາຍໃຈ ຈົນໄດ້ຫາຍໃຈທາງປາກ ເຄີຍເປັນຢູ່ອ້າຍ ຄັນແນວວ່ານັ້ນນະ. ໂດຍ. ຄຳວ່າເຈັບ ມັນເຈັບແຕ່ດົນແລ້ວ. ຈັກເດືອນພໍຮູ້ບໍ່? ບໍ່ຮູ້. ຢ້ານແບບ ແຕ່ວ່າກ່ອນອ້າຍຊິເຂົ້າມາ ຄືແມ່ອ້າຍເພິ່ນຊິເຂົ້າມາ ເຈັບກ່ອນນະ ນານະຕິ ກ່ອນຊຸມອ້າຍຊິເຂົ້າມາຊ່ອຍເຫຼືອເຈົ້າອີກ. ໂດຍ. ດົນເຕີບບໍ່ກ່ອນຊຸມອ້າຍ ຄືວ່າຊ່ວງອັນຊຸມອ້າຍຊິເຂົ້າມາຫາ? ດົນ. ເລີ່ມເຈັບແລ້ວ. ດົນ ດົນ. ຄືເປັນຕັ້ງແຕ່ກ່ອນໜ້ານັ້ນແມ່ນບໍ່? ໂດຍ. ໂອ້ ສົມມາຊິເຂົ້າມານີ້ກໍຊິຮອດ 2 ເດືອນນີ້ໄດ໋ນີ້. ໂດຍ. ແມ່ນ 2 ເດືອນປາຍແລ້ວ. 2 ເດືອນປາຍແລ້ວ. ຕັ້ງແຕ່ຕົ້ນປີພີ່ນ້ອງເນາະ ເຈີນ້ອງນ້ອຍນີ້ຕັ້ງແຕ່ຕົ້ນປີ 2026 ອັນນີ້ກໍເດືອນ 3 ແລ້ວເນາະ. ໂດຍ. ເດືອນ 3 ຊິເບິດໄດ້ນີ້ ຊິເຂົ້າປີໃໝ່ລາວແລ້ວ. ຊິ 3 ເດືອນແລ້ວພີ່ນ້ອງ ຢູ່ນຳນ້ອງນ້ອຍນີ້ກະ ແສດງວ່າຕົວເຈັບນີ້ໝ່ອງເລີ່ມເຈັບມານີ້ປະມານ 4 ເດືອນເນາະ. ໂດຍ. ໄລ່ຄ່າວໆ ຄືແບບປະມານ 4 ເດືອນຊະພີ່ນ້ອງ ປະມານ 4 ເດືອນ 5 ເດືອນນີ້ແຫຼະ. ໂດຍ. ທີ່ນ້ອງນ້ອຍເພິ່ນເຈັບນີ້ ແຕ່ຕອນນັ້ນຫາບໍ່ໄດ້ເຈັບແຮງບໍ່? ກະເຈັບແຮງຢູ່ ແຕ່ວ່າມັນເຈັບເປັນບາດເດ້ຕອນນັ້ນ. ເຈັບເປັນບາດເປັນບາດ. ໂດຍ. ແຕ່ເວົ້າຂໍໂທດນຳ ຄືຕອນນັ້ນຫາ ໂຕກໍເລີ່ມເປັນອັນເມັນເດືອນລະສີ່ຫ້າເທື່ອແລ້ວບໍ່ ຕອນນັ້ນຄືວ່າ? ຍັງປົກກະຕິຢູ່ຕອນນັ້ນ. ຕອນນັ້ນຍັງເປັນ ໂດຍ ເມັນປົກກະຕິ. ໂດຍ. ແຕ່ບັດນີ້ໂຕເປັນສີ່ຫ້າເທື່ອນີ້ ຊ່ວງເດືອນໃດ? ເດືອນໃດເຮົາກໍບໍ່ຮູ້. ບໍ່ຈື່. ບໍ່ຈື່ຊ້ຳ. ບໍ່ຈື່. ຕົວເອງເປັນ ເຮົາຈື່ແຕ່ວ່າເຮົາເປັນປະມານຫວ່າງ 2 ເດືອນນີ້ແຫຼະ. ກໍ 2 ເດືອນ. ໂດຍ. ຍັງຊິວ່າບໍ່ຈື່. ຊ່ວງເດືອນ ຊ່ວງຊຸມອ້າຍເຂົ້າມາບໍ່? ໂດຍ. ແລ້ວເຮົາກໍ ຕົວກ່ອນເນາະ ແບບວ່າກໍຊຸມອ້າຍເຂົ້າມາແລ້ວ ໂຕເລີ່ມເປັນບໍ່? ເລີ່ມ ແບບໃດ? ເອົາ ເວົ້າງ່າຍໆ ຄືວ່າປະມານ 2 ເດືອນຊະເນາະ ເລີ່ມເປັນ. ໂດຍ. ແຕ່ວ່ານ້ອງເພິ່ນຊິງົງ ເລີ່ມຕາມບໍ່ທັນແຫຼະ ນ້ອງບໍ່ໃສ່ຍັງງົງ. ເຮົາເປັນຕອນນັ້ນ ເຮົາວ່າຊິລົງໄປກວດຕັ້ງແຕ່ຕອນນັ້ນພຸ້ນແຫຼະ ແຕ່ວ່າບໍ່ໄດ້ລົງເດ້ຊ່ວງນັ້ນ. ຊ່ວງອ້າຍເຂົ້າມາເດ້. ບໍ່ໄດ້ລົງ ແຕ່ວ່າຊ່ວງນັ້ນກໍຍັງເຈັບບໍ່ແຮງປານໃດ ສ່ຳຕອນນີ້ນະ. ພໍອົດໄດ້. ພໍເຮັດໄດ້ຢູ່ຕິ? ໂດຍ. ເພາະນ້ອງເພິ່ນເຮັດວຽກນີ້ກໍ ຖາມວ່າເຮັດໜັກບໍ່ ກໍໜັກເຕີບໄດ໋ພີ່ນ້ອງເນາະ. ໂດຍ. ອັນນັ້ນຫາບນ້ຳອະ ຊ່ວງຫາບນ້ຳພົດໝາກໂມເຮງກະເຕັກແລ້ວເນາະ. ໂດຍ. ມື້ໜຶ່ງປົວລະສີ່ຫ້າຮອບເນາະ. ໂດຍ. ຊ່ວງມັນພົດໝາກໂມຫະ ນ້ອງພັດໄຊຫາບ ຫາບດຽວຍັງຊິຕາຍແຫຼະພີ່ນ້ອງ ຫາບໄປນີ້ ນີ້ ຫາບໄປສວນໂຕນີ້ນີ້ ໂຕໃສ່ຄຸຫະ ສາວເບວນີ້ຫາບ ສາວເບວນີ້ຫາບບໍ່ຂຶ້ນ ລົງຫຍັງກໍລົງ. ຄືນ້ອງນ້ອຍນີ້ຍອມຮັບວ່າລາວເຮັດວຽກໜັກໄດ້ຢູ່ພີ່ນ້ອງເອີຍ. ໂດຍ. ສ່ຳຕຸກນ້ຳ 20 ລິດນີ້ລາວແບກສະບາຍ ເອົາເວົ້າອີ່ຫຼີ. ແຕ່ບັດນີ້ກໍຄືມີຢາກຖາມນ້ອງເພິ່ນພີ່ນ້ອງເນາະ ນີ້ຂໍໂທດເດີ. ໂດຍ. ຂໍອະນຸຍາດຖາມພີ່ນ້ອງເອີຍ ຄືໂຕບໍ່ໄດ້ອັນໄປມີອີ່ຫຍັງແບບວ່າມີຫຍັງກັບໃຜບໍ່? ຢ້ານແຕ່ວ່າເປັນແບບນັ້ນນະ. ບໍ່. ເພາະວ່າຢ້ານແບບວ່າລຸລົງລຸລູກແບບຊີ້ນະ. ບໍ່ ບໍ່ເຄີຍ. ບໍ່ມີບໍ່? ບໍ່ເຄີຍ. ຢ້ານແຕ່ຄັນວ່າມີກໍຫ້ອຍເນາະ ບອກກັນຕົງໆ ມັນຈັ່ງຮັກສາ ມັນຈັ່ງຮັກສາຖືກ. ບໍ່ ບໍ່ມີ. ບໍ່ມີເນາະ. ໂດຍ. ເພາະວ່າບາງຄົນເພິ່ນວ່າ ສົງໄສວ່າຢ້ານແບບວ່າເຮົາກິນຢາອັນໄລ່ເລືອດບໍ່? ໂດຍ. ກິນຢາໄລ່ເລືອດ ຄືວ່າແບບເຮົາມີລູກແລ້ວເຮົາບໍ່ພ້ອມ ເຮົາບໍ່ຢາກໄດ້ບໍ່? ແຕ່ວ່າບໍ່ເຄີຍ ເຮົາບໍ່ເຄີຍ. ບໍ່ມີຕົວນັ້ນເນາະ. ໂດຍ. ມີສ່ວນກ່ຽວນຳ. ໂດຍ. ແລ້ວເຮົາກໍໃສ່ຖາມຜິດກໍຕ້ອງຂໍໂທດນຳເດີພີ່ນ້ອງເດີ ເພາະວ່າກໍຢາກຮູ້ຫັ້ນນະພີ່ນ້ອງເດີ ເພາະວ່າເຮົາຈັກຊິ ຈັກຊິ ຮັກສາຖືກ ໂດຍ ຈັກຊິບອກຖືກ ແນະນຳຖືກ. ໂດຍ. ຕົວນັ້ນບໍ່ມີເນາະ. ໂດຍ. ໂອເຄ ສະມີແຕ່ວ່າພີ່ນ້ອງເພິ່ນນີ້ກໍເຈັບເປັນກ້ອນເບົາວ່າຊັ້ນຊະເນາະ. ກ້ອນເບົາໃນປີກມົດລູກ. ກ້ອນເບົາໃນປີກມົດລູກ ເພິ່ນເວົ້າມາເນາະ. ວຽກໜັກວ່າຊັ້ນຊະເນາະ. ໂດຍ. ວຽກໜັກຫຼາຍກໍບໍ່ດີຄືກັນ. ມັນຊິຈ່ອງມົດລູກ. ແມ່ນ. ໂດຍ. ມັນເປັນໄປໄດ້ຫາ ຄັນວ່າມັນຫຼີກລ່ຽງໄດ້ຫາ ເພິ່ນບໍ່ຢາກໃຫ້ເຮັດ ຄືນ້ຳ 20 ລິດນີ້ ເພິ່ນບໍ່ໃຫ້ຍໍຢູ່ແລ້ວ ຜູ້ຍິງຫັ້ນເນາະ ມັນບໍ່ ໂດຍ ຄັນວ່າຍໍກໍຕ້ອງຫາຄົນຍໍນຳ ຄືວ່າຍໍກັບແມ່ກັບພໍ່ບໍ່ ກັບນ້ອງບໍ່. ໂດຍ. ຄືນ້ອງເພິ່ນນີ້ກໍຄືເວົ້າ ພີ່ນ້ອງ ເຮັດວຽກຍອມຮັບຢູ່ ຫາບນ້ຳສອງຖັງຕິ ຖັງໜຶ່ງ ໂອ້ ບໍ່ຕ່ຳ 10 ໂລ. ໂດຍ. 10 ກິໂລນັ້ນນະ ພີ່ນ້ອງເອີຍ. ແຕ່ວ່າອາການຕອນນີ້ນີ້ກໍໄຄຂຶ້ນແດ່ແລ້ວເນາະ. ໂດຍ. ກິນຢາໃສ່ ກໍເຈັບໃນຫຼັງນີ້ນະ ເຈັບໃນຫຼັງນີ້ນະ ເວລາເຮົານອນຕື່ນມາປວດເບິດແຖວຫຼັງ. ເຈັບສັນຫຼັງນຳ. ໂດຍ. ເຈົ້າມັນດຶງມັນຈ່ອງໃສ່ບໍ່ຈັກບໍ່? ກໍແມ່ນແຫຼະເນາະ. ເຈົ້າ ເຮົາເຈັບນີ້ມັນຈ່ອງໃສ່ຮອດສັນຫຼັງບໍ່ຈັກ? ມັນຈະເຈັບກໍຄືໜຶ່ງທ້ອງນ້ອຍ ສອງກໍຄືຫຼັງ ຈະເຈັບ ໂດຍສະເພາະແຖວກົ້ນກົບນີ້ ມັນຈະຈ່ອງກັນລົງໄປ. ໂດຍ. ມັນຈະລາມມາເບິດແຖວສັນຫຼັງນີ້ ປວດເບິດເລີຍ. ທາງສາວເບວກໍເປັນຄືກັນ ແຕ່ວ່າດຽວນີ້ຫາມີແຕ່ປວດທ້ອງນ້ອຍປົກກະຕິ. ແຕ່ກີ້ປ້າ ຕອນຊ່ວງຮຽນນະ ມັນໜັກແຮງເລີຍ. ຕ່ວ່າອັນນັ້ນຫາຍັງເປັນຢູ່ເນາະ ຕອນນີ້ກໍຍັງເປັນ. ໂດຍ. ອອກຫຼາຍບໍ່? ກໍ 7 ມື້ຈັ່ງເຊົາ. ບໍ່ ມັນ ຕອນນີ້ຫຼາຍຢູ່ ຫຼາຍ ຫຼາຍກວ່າປົກກະຕິບໍ່ນ້ອງ? ໂດຍ. ບໍ່ ເວົ້າງ່າຍໆກໍຄື ຄັນແນວວ່າເຮົາເປັນທຸກມື້ເລີຍ ໃນ 2-3 ເດືອນມານີ້ແມ່ນບໍ່? ບາງເທື່ອກະ 2-3 ມື້ເປະ 2 ມື້ 3 ມື້ ກັບມາເປັນຄືເກົ່າ. 2-3 ມື້ຢຸດ ແລ້ວກໍມາເປັນອີກ. ໂດຍ. ເວົ້າງ່າຍໆກໍຄື ອາທິດນີ້ເນາະ ເຈົ້າເປັນແລ້ວປະມານ 7 ມື້ ແລ້ວກໍຢຸດ ບັດນີ້ມັນເຊົາປະມານມື້ສອງມື້. ໂດຍ ແລ້ວກໍເປັນອີກ. ກັບມາເປັນອີກ. ໂອ້ ສະແດງວ່າເສຍເລືອດຫຼາຍເຕີບເດ້ນະ. ມັນກໍສ່ຳວ່າອອກທຸກມື້ຫັ້ນນະເນາະ. ໂດຍ. ຄືຄົນເຮົາເລືອດອອກທຸກມື້ນີ້ມັນກະບໍ່ປົກກະຕິແຫຼະ ມັນກໍເມື່ອຍແຫຼະເນາະ. ບາງຊ່ວງແລ້ວ ບາງຊ່ວງອີ່ຫຍັງກໍ ບາງຊ່ວງເຮົາເຮັດນະ ໜ້າເຮົາຈົນຊີດມາເລີຍ ເຫຼືອງໝົດ ໜ້າຕາ. ບໍ່ໄດ້ໄປກວດເບິ່ງເລືອດວ່າຍັງຈັກເປີເຊັນ. ຄືແມ່ອ້າຍຕອນລາວນັ້ນຫາ ເລືອດລາວອອກ ປໍຈົນຍັງເຫຼືອ 18 ເປີເຊັນ ລາວຈະເປັນວິນ ຕອນລາວຜ່າຕັດຄັ້ງແລກນະ. ໂດຍ. ກໍຍ້ອນລາວເປັນອັນນີ້ນີ້ແຫຼະ ເລືອດມັນອອກຫຼາຍເກີນ ແລ້ວມັນເຮັດໃຫ້ຮ່າງກາຍເຮົາຂາດເລືອດ. ໂດຍ. ແລ້ວກໍອ່ອນເພຍໄປ. ອ່ອນເພຍໄປ ແລ້ວເຮັດໃຫ້ເຮົາເປັນວິນເປັນຫຍັງ ເວົ້າງ່າຍໆ ກໍຄະແນນວ່າ ໂດຍ ຢູ່ບ່ອນອື່ນ ຄະແນນຂັບລົດຂັບລາງກໍ ເຮົາມີຢູ່ຊ່ວງໜຶ່ງແບບວິນຫົວນະ ວິນແບບຄືຢາກລົ້ມອີ່ຫຍັງ ມິ່ງມາບາດດຽວບໍ່? ໂດຍ ກໍມີຢູ່. ແລ້ວກໍເມື່ອຍ. ຄະແນນ ເພາະວ່າຕອນນີ້ນ້ອງພັດໄຊຍັງບໍ່ໝັ້ນໃຈ ພີ່ນ້ອງ ຍັງ 50-50 ຢູ່ ເພາະວ່ານ້ອງເພິ່ນຫາກໍໄປກວດໂຮງໝໍດຽວຫັ້ນນະເນາະ ກວດຄລີນິກດຽວ. ໂດຍ ຄລີນິກດຽວ. ຄະແນນວ່າຍັງໝັ້ນໃຈກວ່ານີ້ ໂດຍ ກໍຕ້ອງໄປກວດຢູ່ໂຮງໝໍລາວຫວຽດອີກ. ຄະແນນວ່າເພິ່ນແບບ ຄະແນນເພິ່ນທ້ວງວ່າເປັນອີກໂລກອື່ນອີກ ເຮົາແຮ່ງສັບສົນລະບາດ. ໂດຍ. ສະຫຼຸບມັນເປັນໂລກໃດກັນແທ້ ເຮົາກໍຕ້ອງໄດ້ໄປກວດຢູ່ໂຮງໝໍໃຫຍ່ອີກເນາະ. ໂດຍ. ຄືອາດຈະໄດ້ຂ້າມໄປ. ຄືວ່າຄະແນນແບບວ່າຢາກຄັກເລີຍນີ້ ຄະແນນແບບພໍມີເງິນແດ່ນີ້ ໃຫ້ເຂົາ ບ່າວລີພາຜູ້ແຫຼະໄປກວດຢູ່ມຸກ. ໂດຍ. ເພິ່ນເວົ້າຢູ່ວ່າໄປບໍ່ ໄປກວດນຳມຸກ ໄປກວດມຸກນຳອ້າຍ. ເຮົາຊິໃຫ້ວ່າບໍ່ ຢ້ານເສຍຫຼາຍເຮົາວ່າ. ຢ້ານບໍ່ມີເງິນເສຍ. ໂດຍ. ມັນເປັນ 2-3 ໝື່ນ. ຄະແນນວ່າແບບວ່າບໍ່ຢາກເສຍເງິນຫຼາຍບ່ອນນີ້ ເອົາບ່ອນທີ່ວ່າມັນຈົບໂລດ ໄປມຸກເລີຍ ໄປກວດຢູ່ອີ່ຫຍັງ ຢູ່ມຸກດາຫານ. ຢູ່ອິນຕອກອິນເຕີບໍ່ ເວົ້າບໍ່ເປັນ ໂຮງໝໍອິນ ເຕີ. ຊັ້ນນີ້ແຫຼະ ແມ່ອ້າຍກັບຕອນລາວຊິຜ່າຕັດຫາ ລາວໄປກວດສາມເທື່ອພຸ້ນໃດ ຢູ່ໄທນະ. ໂດຍ. ສາມບ່ອນພຸ້ນໃດ. ໂດຍ. ບັດນີ້ເພິ່ນທ້ວງເປັນອັນດຽວຄືກັນເບິດ ເປັນໂລກນີ້ຄືກ້ອນເບົ້ານີ້ແຫຼະ. ໂດຍ. ເປັນກ້ອນເບົ້າ ເວົ້າງ່າຍໆ ກໍກວດຢູ່ໂຮງໝໍນີ້ກໍກ້ອນເບົ້າ ໂຮງໝໍນີ້ກໍກ້ອນເບົ້າ ໂຮງໝໍນີ້ກໍກ້ອນເບົ້າ ແລ້ວເພິ່ນຍັງ ໂດຍ ຕັດສິນໃຈຜ່າ. ແຕ່ວ່າຄັນວ່າຜ່າ ເຮົາມາຜ່າຢູ່ລາວກໍໄດ້. ເຮົາບໍ່ຢາກເບິດຫຼາຍ ເຮົາແຄ່ແບບວ່າ ໄປເຊັກເບິ່ງ ໄປເຊັກ ໄປກວດເບິ່ງ ໄປໂກເບິ່ງວ່າ ສະຫຼຸບນີ້ເຮົາເປັນຫຍັງກັນແທ້. ໂດຍ. ເຮົາເປັນກ້ອນເບົ້າແທ້ບໍ່? ໂດຍ. ຕ້ອງໄປກວດຫຼາຍບ່ອນເນາະ ຈະໄດ້ຮູ້ແບບ ແມ່ນ ຈະໄດ້ຮູ້ລາຍລະອຽດນະ. ແຕ່ວ່າບໍ່ຢາກໄປກວດຫຼາຍບ່ອນ ກໍຄືອ້າຍເວົ້າແບບໃຫ້ມັນຈົບເລີຍ ຄືໄປກວດຢູ່ມຸກ. ໂດຍ. ຄືຈົບເລີຍ ກວດຢູ່ມຸກນີ້ ຄືສົມມຸດວ່າອ້າຍລີພາໄປເນາະ ມັນກໍຊິບໍ່ເບິດ ເບິດບໍ່ຫຼາຍປານໃດດອກພີ່ນ້ອງເອີຍ. ຄືເຮົາໄປກວດຊື່ໆນະ ເຮົາໄປກວດ ແລ້ວກໍໄປເອໂກເບິ່ງຊື່ໆ ວ່າເຮົາຢາກຮູ້ວ່າເຮົາເປັນໂລກຫຍັງກັນແທ້ຫັ້ນນະ. ໂດຍ. ຍັງວ່າເຈົ້າຢາກໄປ ຍັງວ່າຢາກໄປກວດຢູ່ ຍັງວ່າບໍ່ຢາກເສຍເງິນຫຼາຍບ່ອນ. ໂດຍ. ຄະແນນວ່າຍັງຢາກໄປກວດຢູ່ໂຮງໝໍລາວຫວຽດນີ້ກະໄດ້. ໂດຍ. ແຕ່ວ່າມັນກະຊິຍັງບໍ່ຄັກສ່ຳຢູ່ໄທຫັ້ນແຫຼະ ເພາະວ່າຫຼາຍຄົນກະ ມັນກະວ່າຢູ່ໄທ. ໂດຍ. ແບບຄົບຈົບຫັ້ນນະພີ່ນ້ອງເນາະ. ເພິ່ນຊິເກັ່ງ ທັນສະໄໝແດ່. ແມ່ນ. ໃຊ່ບັດ. ກະຄິດນຳຢູ່ພີ່ນ້ອງ ກະເປັນຫ່ວງຫັ້ນແຫຼະ ຈັກຊິວ່າແນວໃດ. ອ້າຍລີລາວວ່າລາວຊິພາໄປບໍ່? ລາວຖາມ ຄັນໄປກວດຢູ່ໄທໄປບໍ່ນຳອ້າຍ? ເຮົາລາວວ່າບໍ່ ຢ້ານເສຍຫຼາຍ ເສຍຫຼາຍເປັນ 2-3 ໝື່ນພຸ້ນເຮົາວ່າ. ໂອ້ ບໍ່ຮອດ ບໍ່ຮອດ 2-3 ໝື່ນ ຫຼັກໝື່ນນີ້ຍັງບໍ່ຮອດ ປະມານຫຼັກພັນ. ໂດຍ. ບໍ່ເກີນ 5,000 ດອກ ເຮົາໄປກວດໄດ້ຊື່ ສົມມຸດ ໂດຍ ໃສ່ນ້ຳມັນໃຫ້ອ້າຍລີເນາະ. ສົມມຸດວ່າເພິ່ນອັນນັ້ນ ໃສ່ນ້ຳມັນນີ້ກໍຈັກ 1,000 ໄປ ເອົາ ໂດຍ ໃສ່ນ້ຳມັນໃຫ້ເພິ່ນ 1,000 ແລ້ວກະຄ່າກິນຄ່າຢູ່ນີ້ກະໄລ່ໝ່ອງ ຄະແນນວ່າເຜື່ອໄວ້ຄືປະມານ 2,000 ບາດ ຄືເຮົາໄປບໍ່ໄດ້ດົນນະ ເຮົາໄປແຕ່ຕອນເຊົ້າ ໂດຍ. ະມານຕອນທ່ຽງ ຄືວ່າເຮົາກວດແລ້ວ ເຮົາກັບມາບ້ານເຮົາຄືເກົ່າ. ເຮົາບໍ່ແມ່ນຊິໄປນອນໄປຫຍັງ ຄະແນນວ່າ ຄະແນນໝໍເພິ່ນໃຫ້ນອນໃຫ້ຫຍັງ ຄັນເຮົາເປັນໂລກຮ້າຍແຮງ ໂຕນັ້ນນະກະຊິອີກແບບໜຶ່ງ. ໂດຍ ວ່າງ່າຍໆ ຄືເຮົາໄປກວດເບິ່ງຊື່ ບໍ່ເກີນ 5,000 ບາດ ເອົາງ່າຍວ່າ ໄປກວດໄປໂກເບິ່ງຫັ້ນນະ ພີ່ນ້ອງເອີຍ. ໂດຍ. ໂຕເຮົາຄຶດຢ້ານມັນເບິດຫຼາຍບໍ່? ໂດຍ ບໍ່ມີເງິນ. ເພາະວ່າເງິນນ້ອງນ້ອຍທີ່ວ່າຜູ້ໃຫຍ່ເພິ່ນຝາກມາຊື້ລົດນະ ນຳນ້ອງພອນໄຊຕອນນີ້ມີຢູ່ 4,000 ເນາະ. ໂດຍ ເພາະວ່າເທື່ອແລກຫາ 3,400 ໂດຍ ແຕ່ມາອີກ 600 ກໍເປັນ 4,000. ໂດຍ ພີ່ນ້ອງເອີຍ. ແລ້ວກະພໍ່ລຸງອັນນີ້ເພິ່ນກໍເວົ້າຢູ່ ພີ່ນ້ອງເອີຍ ຄະແນນວ່ານ້ອງເພິ່ນຢາກໄປກວດອີ່ຫຼີ ຄະແນນວ່າບໍ່ມີເງິນຫັ້ນນະ ຄະແນນວ່າຍັງເຈັບຢູ່ ກະມັນຈຳເປັນ ໂດຍ ກະເອົາໄປໃຊ້ໂລດ ເພິ່ນວ່າ. ໂດຍ ຢູ່ກັບນ້ອງນ້ອຍ ວ່ານ້ອງນ້ອຍໃຫ້ເລືອກເອົາວ່າຊັ້ນຊະ ລະຫວ່າງຊີວິດກັບລົດ ເຈົ້າຊິເອົາໂຕໃດກ່ອນ? ເອົາຊີວິດ. ນັ້ນແຫຼະ ກະໃຫ້ເລືອກເອົາເອງ ກະຄະແນນວ່າເຈົ້າວ່າຍັງຢາກໄປກວດ ຢາກໄປຮັກສາ ເງິນນຳອ້າຍນີ້ມີຢູ່ 4,000. ໂດຍ. ຄະແນນວ່າຊິໄປກະໄປກວດກະໄດ້ ກະເອົາໄປກວດ. ໂດຍ. ວ່າຊິພາໄປ ຄືກ່ອນວ່າມັນກໍຕ້ອງໄດ້ໃຫ້ທາງເຂົາໄອດີແຫຼະ ພີ່ນ້ອງ ພານ້ອງເພິ່ນໄປ ຄືນ້ອງພັດໄຊນີ້ກໍບໍ່ມີລົດໃຫຍ່ ພີ່ນ້ອງເອີຍ. ຄະແນນວ່າອ້າຍເພິ່ນບໍ່ຄາວຽກ ກໍໃຫ້ອ້າຍເພິ່ນພາໄປເນາະ. ໂດຍ. ແຕ່ວ່າຄະແນນວ່າເພິ່ນຄາວຽກ ກໍນັ່ງລົດສອງແຖວລົງເມືອກວດຢູ່ເຊໂນນີ້ກໍໄດ້ຢູ່ ພີ່ນ້ອງເອີຍ. ໂດຍ. ຄືວ່າຢາກໄປກວດຢູ່ມຸກກໍ ແຕ່ກໍມັນກໍຊິຍາກຫັ້ນແຫຼະ ພີ່ນ້ອງເອີຍ ບໍ່ສ່ຳມີລົດໄປເອງ ພີ່ນ້ອງເນາະ. ແຕ່ວ່າຄັນໄປກວດຢູ່ໂຮງໝໍລາວຫວຽດນີ້ກະນັ່ງລົດສອງແຖວໄປ ໃຫ້ສາວເບວພາໄປກໍໄດ້ຢູ່. ໂດຍ ໄດ້ກໍຂີ່ລົດຈັກຕາມຫຼັງກົ້ນ ຕາມກົ້ນເມືອ. ມີແຕ່ວ່າກິນຢາເບິ່ງກ່ອນມື້ນີ້ເນາະ ຟັງເບິ່ງມື້ອື່ນເນາະ. ຄັນວ່າແນວໃດກະ ເຮົາກິນຢາເບິ່ງມື້ນີ້ມັນໄຄແດ່ ມື້ອື່ນມື້ຮື ຈັ່ງວ່າກັນເນາະ. ໂດຍ ວ່າຊິເອົາແນວໃດຕໍ່. ຄະແນນວ່າມັນໃຫຍ່ນີ້ມັນຕ້ອງເຈັບອະ ພີ່ນ້ອງເນາະ. ມັນໃຫຍ່ແລ້ວມັນກໍແຕກ ແລ້ວກໍຊິໄດ້ໄປຜ່າຕັດ ແລ້ວກໍຊິໄດ້ເສຍເງິນຫຼາຍ ເຂົາເຈົ້າ. ແມ່ນ. ແຕ່ວ່ານີ້ ຄະແນນວ່າມັນຍັງນ້ອຍໆ ແບບມັນບໍ່ໃຫຍ່ປານໃດຫັ້ນນະ ມັນກໍມີຫຼາຍແບບມາກ່ອນເວົ້າ ກໍຄືເວົ້າ ພີ່ນ້ອງເນາະ ແບບວ່າເຄີຍໄດ້ຍິນແມ່ເວົ້າວ່າ ມີທັງແບບເປັນນ້ຳນຳ ແລ້ວກໍເປັນແບບເປັນຫີນ ເປັນກ້ອນຫີນຫັ້ນນະ ພີ່ນ້ອງເອີຍ. ແລ້ວກໍຕ້ອງກວດເບິ່ງອີກແລ້ວວ່າມັນເປັນຢູ່ໃນປີກຄືນ້ອງນ້ອຍເວົ້າແທ້ບໍ່ ຄືວ່າເປັນຢູ່ໃນມົດລູກ. ຄັນເປັນຢູ່ໃນມົດລູກນີ້ຊິອັນຕະລາຍເພິ່ນວ່າ. ເພາະວ່າສ່ຽງ ໂອ້ ຄະແນນວ່າຍຸບມົດລູກອອກເນາະ ຍຸບມົດລູກຖິ້ມນີ້. ໂອ້ຍ ເຊົາເລີຍເຮົາ ເຊົານະ ເຊົາແລ້ວເຮົາ ປົວເອົາດີກວ່າເຮົາ ປົວເອົາດີກວ່າ. ໄອ້ຄຳວ່າຍົກມົດລູກຖິ້ມນີ້ເດ້ ຍົກເຮົາກໍຢ້ານບໍ່ມີຜູ້ເອົາ ແບບຄຳວ່າເອົາກໍ ໂອ້ຍ ອີມັນບໍ່ເອົາມາແລ້ວ ເອົາກໍບໍ່ມີລູກວ່າ ຢ້ານບໍ່ໄດ້ຜົວ ໄປຊິສືບມູນຢູ່ວ່າ ຢ້ານບໍ່ໄດ້ຜົວບໍ່? ຄັນຍຸບມົດລູກຖິ້ມນີ້ຢ້ານບໍ່ໄດ້ຜົວ. ກໍບໍ່ວ່າຢ້ານບໍ່ໄດ້ ກໍຢ້ານບໍ່ໄດ້ລູກເດ້ ໃຜຊິລ້ຽງ. ກໍນັ້ນແຫຼະ ຢ້ານບໍ່ໄດ້ຜົວນະ. ໂອ້ຍ ດອກເນາະ ເອົາຊະ ແຕ່ວ່າຖ້າຟັງເບິ່ງກ່ອນເນາະ. ໂດຍ. ຄະແນນວ່າຢາກໄປກວດກໍຄືເວົ້າຫັ້ນແຫຼະ ຕັດສິນໃຈ ຄະແນນວ່າມັນບໍ່ເບິດຫຼາຍ ລອງຖາມເຂົາໄວ້ດີ ລອງເບິ່ງອີກ. ໂດຍ ວ່າເຮົາໄປກວດໄປໂກເບິ່ງຊື່ ມັນບໍ່ເບິດຫຼາຍດອກ. ແຕ່ວ່າຄືຊິຖາມແມ່ອ້າຍໃຫ້ວ່າລາວໄປກວດແຕ່ລະເທື່ອ ແຕ່ວ່າໄດ້ຍິນເວົ້າບໍ່ເກີນ 5,000 ນະ ພີ່ນ້ອງ. ໂດຍ ງານນັ້ນລາວກໍ ລາວຂີ່ລົດທົວໄປ ບໍ່ໄດ້ເອົາລົດໄປເອງ. ໂດຍ. ເອົາລົດໄປຈອດໄວ້ຢູ່ດ່ານ ແລ້ວກະຂ້າມລົດເມໄປ ພີ່ນ້ອງເອີຍ ຂີ່ລົດເມໄປ. ໂດຍ. ແລະມີແຕ່ວ່າຖ້າຖາມເບິ່ງ ພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນ ຂໍ FC ຜູ້ໃດຜູ້ທີ່ມີຄວາມຮູ້ແດ່ກະຄອມເມັນມາບອກໄດ້ ພີ່ນ້ອງເນາະ. ໂດຍ ຖ້າວ່າເຮົາໄປກວດເບິ່ງລ້າໆນີ້ ຊິເບິດຫຼາຍຫຼືບໍ່ ພີ່ນ້ອງເນາະ. ໄປກວດ ໂດຍ ໄປໂກເບິ່ງຢູ່ຝັ່ງໄທນີ້ ເຮົາແບບຍັງບໍ່ໄດ້ຜ່າຕົງຜ່າຕັດນະ ພີ່ນ້ອງ ຢາກຮູ້ວ່າເບິດຈັກປະມານຈັກພັນ. ໂດຍ. ຮອດບໍ່ 5,000 ແຕ່ວ່າຈັກສູງກໍໄດ້ 5,000 ໃຫຍ່ວ່າບໍ່ ໜ້າຈະບໍ່ຮອດດອກ ເຮົາໄປກວດຊື່ໆ. ແຕ່ວ່າຖ້າເບິ່ງເນາະ. ໂດຍ. ເຮົາກິນຢົງກິນຢາຊິກ່ອນຊະ ກິນແລ້ວມັນເຢັນໝົດແລ້ວບໍ່ຈັກ. ຍັງ ຍັງອຸ່ນໆຢູ່. ຄືວ່າປົງຊະ ມັນບົກແລ້ວບໍ່ຈັກຫັ້ນນະ. ບໍ່ແມ່ນບໍ່ໂຕນັ້ນ? ນັ້ນຕົ້ມໄຂ່ໄກ່ນະ. ສີຂາວ. ຄືໄດ້ເອົາໝໍ້ ໃໝ່ກວ່າເດ້ ໝໍ້ໃໝ່ຢູ່. ໂຕນີ້ເນາະ. ໂດຍ. ຄືໄດ້ວ່າໂຕນັ້ນຊະ. ເມືອງຫຼວງ. ນ້ຳ ໂດຍ. ເພິ່ນວ່ານີ້ນ້ຳກະທ່ອມເພິ່ນວ່າ ພີ່ນ້ອງ. ໂດຍ. ເອົາ ມີແຕ່ວ່າກິນຢົງກິນຢາເບິ່ງກ່ອນເດີ. ໂດຍ. ເອົາ ຄືຢາກມືດໆ ຊາວເບວເອີ້ນຈັບກ້ອງຂ້ອຍມືດຈັກ. ເອີ ຂ້ອຍປັບແສງໄດ໋. ເຫັນໜ້າຂ້ອຍດຳຄືຫຼືຢູ່ຈັກເນາະ. ເຈົ້າຂາວກວ່າຂ້ອຍອີກໄດ໋. ເອົາ ໂອເຄເດີຊະນ້ອງເດີ. ແລະ ນົມນີ້ກິນໄດ້ຢູ່ບໍ່? ໄດ້ຢູ່. ມັນກິນບໍ່ໄດ້ ເສຍມື້ຄືນ. ເອົາ ຂອບໃຈເດີ. ໂດຍ ເອົາ ສູ້ໆ ສູ້ໆ ເຊົາໄວໆ. ໂດຍ. ບໍ່ມີໃຜຢາກໃຫ້ມັນເປັນໂລກແບບນີ້ເນາະ. ໂດຍ. ການຫຼີກລ່ຽງໄດ້ກໍບໍ່ມີໃຜຢາກເຈັບຢາກເປັນເລີຍແຫຼະ. ແມ່ນ ພີ່ນ້ອງເອີຍ. ທຸກຄົນກໍຢາກໃຫ້ຮ່າງກາຍສົມບູນເນາະ. ໂດຍ. ເຖິງເຮົາຊິບໍ່ມີເງິນ ເຮົາຢູ່ແບບບໍ່ມີເງິນໃຊ້ ແຕ່ກໍບໍ່ມີພະຍາດໂລຄາມາບຽດບຽນມາແບບນີ້ ເຮົາກໍຍັງດີໄດ໋ເນາະ. ໂດຍ ແມ່ນ. ຄັນແມ່ນແບບວ່າພໍມີເງິນແລ້ວມີພະຍາດມາແຊກແຊງນີ້ ນ້ອງພອນໄຊຄົນໜຶ່ງກໍບໍ່ຢາກເອົາ ພີ່ນ້ອງເອີຍ. ໂດຍ. ໃຫ້ຂໍຢູ່ແບບ ບໍ່ມີເງິນ ແຕ່ວ່າສຸຂະພາບດີນີ້ກໍ ແມ່ນ ໂອເຄແຫຼະ. ໂອເຄ ໄປໃສເດີ ຈັ່ງວ່າກັນໃໝ່. ສຳລັບຄລິບນີ້ ໂດຍ ລຳລາກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີນ້ອງນ້ອຍເດີ. ສະບາຍດີເດີ. ໄປພີ່ນ້ອງເອີຍ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຜູ້ໃດມີຄວາມຮູ້ກໍຄອມເມັນເຂົ້າມາເດີພີ່ນ້ອງເດີ ໃຫ້ຄຳແນະນຳແດ່ພີ່ນ້ອງເອີຍ. ຂໍຄວາມຊ່ວຍເຫຼືອນຳພໍ່ແມ່ພີ່ນ້ອງ FC ຫັ້ນແຫຼະພີ່ນ້ອງເນາະ. ໄປ ຈັ່ງວ່າກັນ ສະບາຍດີເດີພີ່ນ້ອງເດີ.